ວັນທີ 21 ມີນາ 2025 ສະຫະພັນກຳມະບານ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 4 ເພື່ອສະຫຼຸບລາຍງານການຈັດຕັ້ງປະຕິບັດ ແລະ ວາງແຜນໃນຕໍ່ໜ້າ. ສຸດໃຈ ພິມມະສີ ປະທານສະຫະພັນກຳມະບານ ກະຊວງເຕັກໂນໂລຊີ ແລະ ການສື່ສານ ເປັນກຽດເຂົ້າຮ່ວມຂອງສະຫາຍ ບໍ່ວຽງຄຳ ວົງດາລາ ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີສະຫາຍ ເລັດ ໄຊຍະພອນ ປະທານສະຫະພັນກຳມະບານລາວ, ມີຮອງລັດຖະມົນຕີ, ປະທານສະຫະພັນແມ່ຍິງກະຊວງ, ເລຂາຊາວໜຸ່ມກະຊວງ, ຄະນະພັກຮາກຖານ ແລະ ຜູ້ແທນສົມບູນເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ຮັບຟັງບົດລາຍງານການເມືອງ ເພື່ອສະຫຼຸບຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດວຽກງານຂອງສະຫະພັນກຳມະບານກະຊວງ 5 ປີຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ. ບົດສຳຫຼວດນຳພາລວມຂອງຄະນະບໍລິຫານງານສະຫະພັນກຳມະບານກະຊວງ ແລະ ແຜນພັດທະນາວຽກງານກຳມະບານໃນ 5 ປີຕໍ່ໜ້າ. ກອງປະຊຸມເຫັນດີເປັນເອກະພາບຮັບຮອງເອົາບົດລາຍງານການເມືອງທັງສອງພາກ ແລະ ແຜນພັດທະນາວຽກງານກຳມະບານໃນ 5 ປີຕໍ່ໜ້າ, ນັບແຕ່ປີ 2026 ຫາ 2030 ເຊິ່ງເປັນບາດລ້ຽວອັນສຳຄັນໃນການນຳພາຊີ້ນຳວຽກງານກຳມະບານ, ໂດຍສະເພາະວຽກງານໃນຂົງເຂດເຕັກໂນໂລຊີ ແລະ ການສື່ສານ. ພ້ອມນັ້ນໄດ້ຮັບຮອງເອົາສະຫະພັນກຳມະບານ ກະຊວງເຕັກໂນໂລຊີ ແລະ ການສື່ສານ ເປັນສະຫະພັນຫ້າເປັນເຈົ້າ 4 ປີຕໍ່ເນື່ອງ, ມອບທຸງໄຊ ແລະ ຫຼຽນກຳມະບານໃຫ້ກົມກອງລວມໝູ່, ມອບທຸງໄຊໃຫ້ບັນດາຮາກຖານ ແລະ ຫຼຽນກາກຳມະບານໃຫ້ຄະນະນຳກະຊວງ, ຄະນະບໍລິຫານງານສະຫະພັນກຳມະບານ ເປັນກຽດປະດັບຫຼຽນ ໂດຍສະຫາຍ ບໍ່ວຽງຄຳ ວົງດາລາ ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ກອງປະຊຸມໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນກຳມະບານກະຊວງຊຸດໃໝ່, ມີຜູ້ລົງສະໝັກ 21 ສະຫາຍ, ເລືອກເອົາ 19 ສະຫາຍ. ຜ່ານການປ່ອນບັດເລືອກໄດ້ສະຫາຍ ສຸດໃຈ ພິມມະສີ ເປັນປະທານ, ສະຫາຍ ຈັນທະວີພອນ ເຄືອບຄຳວອນ, ສະຫາຍ ຫັດສະດີ ຜະລີຂັນ, ສະຫາຍ ນາງ ອະນິສອນ ກິ່ງສະດາ ເປັນຮອງປະທານ, ສະຫາຍ ມັງກອນ ແກ້ວຄຳດີ ເປັນປະທານກວດກາ.